ປັນຈັ່ງໃດ ໃຫ້ເຂົ້າມາວ່າຄືຂໍຄວາມຊ່ວຍເຫຼືອແບບໃດຫັ້ນນະ. ວ່າເລື່ອງລົດແຫຼະເນາະ. ເລື່ອງລົດເລື່ອງລາງ. ຮອດບໍ່ 40 ກວ່າລ້ານ? 40 ກວ່າລ້ານ 40 ປາຍລ້ານ. ລົດເຈົ້າຕອນນີ້ນະ 40 ກວ່າລ້ານພຸ້ນບໍ? ແມ່ນ 40 ປາຍລ້ານ. ກະວ່າຊິໄຫວຢູ່ບໍ່ ຫຼືວ່າແນວໃດ? ສົ່ງຄືນບໍລິສັດເພິ່ນ. ບໍ່ໄຫວກໍສົ່ງຄືນບໍ? ຄືວ່າເຮົາຢືມກໍຄືໃຊ້. ທີ່ວ່າຈ່າຍໃຫ້ເພິ່ນແລ້ວນີ້ກໍຄືບໍ່ໄດ້ຫຍັງບໍ ຄວາມໝາຍນະ? ບໍ່ໄດ້. ໃຫ້ເພິ່ນເລີຍ? ແມ່ນ ຖືວ່າເຮົາຢືມລົດເພິ່ນມາໃຊ້. ໂອ້ ຊົ່ວຄາວເພິ່ນພີ່ນ້ອງ. ໂດຍ. ເວົ້າມາແລ້ວ. ບັດນີ້ເງິນເດືອນມັນກໍບໍ່ຄືເກົ່າແມ່ນບໍ່? ແມ່ນ ບາງທີກໍຫຼຸດ ບາງທີກໍລົງ. ກະວ່າໄປບໍ່ລອດແລ້ວ ເພິ່ນວ່າ ທາງພີ່ເກສາເພິ່ນວ່າ. ໄປບໍ່ລອດ ຊິໄປໄທກະເງິນເຮົາບໍ່ມີເງິນເຮັດບັດນະ. ເຈົ້າເຮົາບໍ່ຊິໄປ ຫຼືວ່າໃຫ້ຜົວໄປ? ບໍ່ ໄປນຳກັນເບິດສອງ. ໄປນຳກັນເບິດສອງ. ແມ່ນ. ບັດເຮືອນຊານນີ້ຊິອັດໄວ້ບໍ່? ອັດໄວ້ ແລ້ວໄປຫາເງິນຜ່ອນລົດ. ຫາເງິນຜ່ອນລົດ. ແມ່ນ. ເຄີຍໄປບໍ່ຜ່ານມາ ຈັ່ງວ່າຢາກພາກັນສ່ຽງໄປຮອດຝັ່ງໄທພຸ້ນ ຊິແບບຄືສ່ຽງໄປຫັ້ນນະ ພີ່ນ້ອງເວົ້າແລ້ວກະ ບໍ່ມີພີ່ນ້ອງ ບໍ່ມີຄົນຮູ້ຈັກ ແລະຢາກສ່ຽງໄປໂດດໆເລີຍ. ແມ່ນ. ແມ່ເວົ້າແລ້ວກໍຄົນຊື່ໆເນາະ ພີ່ນ້ອງເນາະ. ຄົນຊື່ໆນີ້ແຫຼະ ໝູ່ພາໄປໃສກໍໄປເນາະ. ໂອ້ ເນາະ ເອົາໄປຂາຍລົງທະເລພໍແຮງແລ້ວ ຢູ່ກາງນ້ຳພຸ້ນ. ເພິ່ນຢູ່ກາງນ້ຳພໍແຮງນີ້ຊິຫາ ເຮືອນຊານໃຜຊິຢູ່ ບັດນີ້ລົດເຂົາແຮງເອົາໄປແລ້ວ. ແມ່ນນະ. ອົດຢູ່ບ້ານເຮົານີ້ແຫຼະດີກວ່າ ເຮັດຈັ່ງໃດກໍເທີນເອົາແຫຼະ. ແມ່ນ. ຄັນວ່າຊິສົ່ງເພິ່ນພັດ ຊິເປັນເງິນເຂົາເບິດໄດ໋ບັດນີ້. ແມ່ນ. ທີ່ເສຍມາຜ່ານມາ ບັດເຂົາຊິເອົາເບິດຫັ້ນນະ. ແມ່ນ. ມາພີ່ນ້ອງເນາະ ເປີດພາບມາພີ້ແຫຼະພີ່ນ້ອງເອີຍ ສະບາຍດີສູ່ຄູ່ສູ່ຄົນເດີເນາະ. ເຂົ້າມາຫາພີ່ເກສາພີ່ນ້ອງເອີຍ ຄືຈັ່ງວ່າເພິ່ນໂທຫາບ່າວພາມີເນາະພີ່ນ້ອງເນາະ. ບໍ່ຮູ້ວ່າອັນເພິ່ນໃຫ້ບ່າວພາມີເຂົ້າມາຫຍັງພີ່ນ້ອງເອີຍ ບ່າວພາມີກໍເຂົ້າມາດ່ວນເລີຍພີ່ນ້ອງເອີຍ ຊ່ວງຄ່ຳໆເນາະພີ່ນ້ອງເນາະ. ພີ່ນ້ອງເອີຍ ເຂົ້າມາຕັ້ງແຕ່ກີ້ພຸ້ນແຫຼະເນາະ ມາບັດນີ້ພີ່ນ້ອງເອີຍ. ໂທ້ ຜັກຫຍ້າຂ່າຂີງເພິ່ນ ລະວັງແຕ່ງູເດີຍາຍເກສາເອີຍ. ໂອ້ ມາແລ້ວພີ່ນ້ອງເອີຍ ຄືມືດແທ້ອັນນີ້ ບໍ່ມີໄຟບໍ່ ທາງນອກນີ້ຂາດບໍ່? ດອກໄຟນະເຜິ້ງຕອດ. ໂອ້ ເຜິ້ງກໍອຶດບ່ອນຕອດແທ້ອັນນີ້ ຄິດວ່າປູແລ້ວນີ້ຍັງບໍ່ນີ້ຫະ? ຍັງ. ໂອ້ ຍັງໄດ້ຈັບຢູ່ຈັບຢ່ອນຢູ່. ໂດຍ ບ່ອນເຮັດຢູ່ຄົວກິນເພິ່ນພີ່ນ້ອງເອີຍ ເຫິງແລ້ວບໍ່ໄດ້ເຂົ້າມາເນາະ. ກໍເປັນປີແລ້ວບໍ່ ຊິມີສຽງເພງ ຢ້ານຕິດລິຂະສິດເພິ່ນນະພີ່ນ້ອງເອີຍ. ເຫິງແລ້ວບໍ່ໄດ້ເຂົ້າມາຫາພີ່ເກສາເພິ່ນ. ເອົາ ສະບາຍດີ ໂດຍ ສະບາຍດີ ສະບາຍດີເນາະ. ຫາກໍມາບໍ່ ຫຼືວ່າແນວໃດນີ້ນະ? ຫາກໍມາ. ເຮັດຫຍັງກິນນັ້ນນະຫະ? ໜຶ້ງເຂົ້າ. ຂໍອະນຸຍາດເປີດແພັດເດີ ເພາະວ່າມັນບໍ່ເຫັນຮຸ່ງ. ມັນເຫັນຮຸ່ງພີ່ນ້ອງ. ໂດຍ ເອີຍ ດອກໄຟເກສາມັນເຜິ້ງຕອດ. ອໍ ໄປບໍ່ໄດ້ພັກວັນເສົາ ບໍ່ໄດ້ເຊົາວັນທິດເລີຍບໍ່ການນະ? ແມ່ນ. ເຮັດຕະຫຼອດ 24 ຊົ່ວໂມງບໍ່? ຕະຫຼອດ 24 ຊົ່ວໂມງ. ໂອ້ ຄັນແມ່ນເກສາພັກໂຕ ຄັນແມ່ນ ເກສານີ້ພັກປະມານເສົານີ້ ບໍ່ໄດ້ພັກ. ເຈົ້າບໍ່ໄດ້ພັກເລີຍບໍ່? ບໍ່ ບໍ່ໄດ້ພັກເລີຍ ບໍ່ມີວັນເສົາວັນທິດເລີຍ ເຮັດຕະຫຼອດເນາະ. ຕະຫຼອດ. ໂອ້ ລູກຫຼານເມືອເບິດແລ້ວບໍ່ ຊ່ວງຫຼາຍໆຄົນຊ່ວງນັ້ນນະ? ເມືອເບິດແລ້ວ. ເມືອແລ້ວ. ບັດນີ້ຢູ່ສອງເຖົ້າຄືເກົ່າ. ແມ່ນ. ຢູ່ສອງເຖົ້າ. ໂດຍ. ຍາຍນີ້ຊ່ວຍເຂົ້າພີ່ນ້ອງເອີຍ ຊ່ວຍເຂົ້າເດີ. ເອົາຊະເນາະ ໃຫ້ເພິ່ນຊ່ວຍເຂົ້າຊ່ວຍນ້ຳກ່ອນພີ່ນ້ອງເອີຍ. ຍຸງຄືຫຼາຍແທ້ນີ້ເນາະ. ກຶກໆໆໆ ມັນດາດມື. ເນາະ ຍຸງຫຼາຍແທ້ນີ້. ມັນດາດ ມາທາງປ່າທາງຫຼັງບ້ານເດ້ຫັ້ນ. ແມ່ນ. ເສົາທິດກໍວ່າງໆ ກໍພາກັນຖາງອອກແດ່. ໃບນີ້ກໍຖາງລົງນຳນີ້ ໃບອີ່ຫຍັງ ຕົ້ນຕະກົບນີ້ ຖາງ. ຜູ້ຫວດກໍເປັນຕາແພງຫັ້ນນະພີ່ນ້ອງ ສູ້ຊີວິດແຮງຫັ້ນນະ. ໂດຍ ໃຫ້ເພິ່ນອັນນັ້ນນະກ່ອນພີ່ນ້ອງເອີຍ. ໄດ້ຫຍັງກິນມື້ນີ້? ຊື້ຕຳມາກິນ. ຊື້ຕຳມາກິນ. ແມ່ນ. ເງິນເດືອນຍັງບໍ່ອອກບໍ່ ວ່າຖືຕຳ? ອອກຢູ່ ກໍຍັງຢູ່ໃນບັນຊີພີ່ນ້ອງເອີຍ. ຍັງຢູ່ໃນບັນຊີ. ແມ່ນ ແຕ່ວ່າກົດເງິນບໍ່ເປັນພີ່ນ້ອງ. ເອົ້າເນາະ ຊ່າງວ່າແທ້ ມີບັນຊີແຕ່ວ່າກົດເງິນບໍ່ໄດ້ບໍ່? ກົດເງິນບໍ່ເປັນນີ້ແຫຼະ. ກົດບໍ່ເປັນ ເຈົ້າບໍ່ເປັນບໍ່? ບໍ່. ບໍ່ເປັນເບິດສອງຜົວເມຍຕິ? ບໍ່. ເອົາ ບັດລະຫອກລະຫັດເດ້ຊະ ເງິນເຂົ້າແຕ່ລະເດືອນເດ້ຊະ? ຂ້ອຍບໍ່ໄດ້ຕັ້ງບັນຊີ ຂ້ອຍໃຊ້ ກໍມານະ ເງິນສົດ ມາ ມາເບິ່ງເອົາ ມາເບິ່ງເອົາວ່າມັນອອກເທົ່ານີ້ລ້ານ ເທົ່ານັ້ນລ້ານ. ແບບໄປໃນຮ້ານລະໃຫ້ເພິ່ນກົດໃຫ້ປະມານນີ້ບໍ່? ແມ່ນ. ໂອນອອກຢູ່ຮ້ານລະໃຫ້ເພິ່ນກົດລະຫັດໃຫ້. ແມ່ນ. ລະວັງເດ້ເນາະ ກົດລະຫັດຢູ່ຮ້ານ ບາງເທື່ອຜູ້ບໍ່ໄວ້ໃຈກໍມີເດ້. ແມ່ນ. ລະຫັດນີ້ມັນສຳຄັນ. ມາກົດອອກມາແລ້ວ ເງິນກົດອອກມາ ກົດອອກມາແລ້ວ ແຕ່ວ່າໃຫ້ເຂົາເຈົ້າ ອັນ ໃຫ້ເຂົາເຈົ້າ ເຂົາເຈົ້າວ່າຈະກິນນ້ຳນຳຖົງໜຶ່ງ ມື້ເຊົ້າຊື້ມາກິນ ໄປວຽກໄປງານເນາະ. ໂອ້ ຄັນມື້ໜ້າຫັ້ນບໍ່ເປັນກົດແຫຼະ. ກົດ 3 ລ້ານ ກົດອອກມາ ກົດອອກມາ 3 ລ້ານ. ຈື່ຈົບເຈື່ອລະຫັດ ລະຫັດບັດມັນສຳຄັນ ບັດ ATM ລະວະ. ແມ່ນ. ບັດບໍລິສັດເນາະ. ແມ່ນ. ບັດບໍລິສັດ. ຖ້າບໍ່ເຊື່ອໃຈຢ່າໃຫ້ໃຜກົດເດ້ລະຫັດນີ້. ຄືວ່າໃສ່ກ່ອງດຽວ. ໃສ່ຊອງ ເອົາໃສ່ກ່ອງດຽວນີ້ນະ. ໂທ້ ເຕັມຕິບ. ເອົາ ອື່ນເຊົ້າກໍບໍ່ໄດ້ອຸ່ນ ອື່ນເຊົ້າກໍບໍ່ໄດ້ມາ ມັນອຸ່ນເນາະ. ກິນເລີຍແມ່ນບໍ່? ມານັ່ງເບິ່ງດູຫັ້ນເນາະ ແຕ່ເຫິງແລ້ວໄດ້ບໍ່ໄດ້ຖ່າຍທຳສຳພາດນີ້ພີ່ນ້ອງເອີຍ. ແລ້ວຮຽບຮ້ອຍພີ່ນ້ອງເອີຍ. ຮຽບຮ້ອຍເນາະ. ຮຽບຮ້ອຍ. ມີແຕ່ຍຸງຫຼາຍແຫຼະພີ່ນ້ອງເອີຍ. ຍຸງຫຼາຍ ສ່ອງໄຟກໍຂາດພີ່ນ້ອງເອີຍ. ມັນນະ ເຜິ້ງມັນຕອດ ເຜິ້ງມັນຕອດແລ້ວມັນກໍມີສ່ວນຂາດໄດ້ເດ້ດອກໄຟ. ຈັກເດືອນແລ້ວພາກັນໄປເຮັດວຽກເຮັດງານນີ້? ປະມານ 5 ເດືອນແລ້ວ. 5 ເດືອນຮອດບໍ່? ໄດ້ ເຮັດຕັ້ງແຕ່ ຕັ້ງແຕ່ເດືອນ 12 ເດືອນ 12 12 ໜຶ່ງ ສອງ ສາມ ສີ່ ຫ້າ ຫົກ ຕັ້ງແຕ່ປີ 2024 2024. ອໍ 2025 ຫຼືວ່າອັນຊຸມເຈົ້າເຮັດວຽກນີ້ພະແນກດຽວກັນບໍ່ ຫຼືວ່າແນວໃດ? ບໍ່ ຄົນນີ້ຍາມ. ລາວນະຍາມ. ເຈົ້າເດ້ຊະ ລປພ ບໍ່? ບໍ່. ແມ່ບ້ານ? ບໍ່ ຕັດຫຍິບນີ້. ໂອ້ ຮຽນຕັດຫຍິບ. ແບບວ່າບໍ່ ແບບວ່າບໍ່ໄດ້ຕັດ ຍັງບໍ່ໄດ້ຫຍິບດອກ ແຕ່ວ່າເວລາອັນໄປຕົບນີ້ນຳເຂົາ. ແບບ ແບບວ່າງານເຂົາບໍ່ທັນກໍໄປຊ່ອຍງານນຳເພິ່ນນັ້ນນະ. ໂອ້ ແຕ່ເຮົາບໍ່ມີອັນຫົວໜ້າລາຍກໍຢ່າ ເຮົາຕ້ອງໝັ່ນສະແກນມື. ສະແກນມື. ແມ່ນ. ເຮັດ ມີເຮັດໂອບໍ່ເຈົ້າກະ? ບໍ່ ຄັນວ່າຄັນບໍ່ມີຫົວໜ້າລາຍກໍບໍ່ໄດ້ໂອ 5 ໂມງເມືອຄືເກົ່າ. ໂດຍ ໂດຍ. ດຽວນີ້ເຂົາເຈົ້າບໍ່ໃຫ້ໂອແລ້ວ ເຂົາບໍ່ໃຫ້ໂອແລ້ວ. ເຂົາບໍ່ໃຫ້ໂອ. ຜູ້ລາງຄົນກະ ຜູ້ລາງຄົນເຂົາກໍເມື່ອຍແດ່. ອາທິດທີ່ມາເຂົາກໍຊິໃຫ້ໂອ. ເຈົ້ານະເຮັດວຽກ ລປພ ເນາະ. ແມ່ນ. ເພິ່ນນັ້ນເຮັດວຽກຊ່ອຍບ່ອນຕັດຫຍິບຫັ້ນ. ແມ່ນ. ແຕ່ວ່າໃກ້ກັນບໍ່ບໍລິສັດນະ? ໃກ້ເດ້. ກະຍາມບ່ອນດຽວ ກະຍາມຢູ່ບ່ອນເພິ່ນເຮັດວຽກ. ເຂົ້ານ້ຳກໍກິນນຳເພິ່ນເບິດບໍ່ ຫຼືວ່າຖືໄປ? ເຂົ້ານ້ຳມັນກໍແມ່ນສ່ວນໄປ ເຂົາເຈົ້າລ້ຽງເຂົ້າສອງຄາບ. ໂອ້ ຕອນເຊົ້າຕອນແລງ. ແມ່ນ. ເຊົ້າທ່ຽງບໍ່? ຕອນທ່ຽງຕອນແລງ. ເຂົາລ້ຽງເຂົ້າ. ບັດນີ້ ລ້ຽງເຂົ້າຟຣີ. ເງິນເດືອນເດ້ ຖ້າເຈົ້າໄດ້ເທົ່າໃດແຕ່ລະເດືອນ? ຫວ່າງແລ້ວນີ້ໄດ້ 3 ລ້ານ 9. 3 ລ້ານ 9. ຊ່ວງນີ້ແຮງຫຼຸດ. 2 ລ້ານ 2 ລ້ານ 5. 2 ລ້ານ 5. ຂາດວຽກດຸບໍ່ ຫຼືວ່າແນວໃດ? ບໍ່ ແບບວ່າຂາດໂອນັ້ນ ຂາດໂອຫ້າມື້. ຂາດໂອຫ້າມື້. ໂອ້ ບັດນີ້ໂອນີ້ເຈົ້າໄດ້ມື້ໜຶ່ງເທົ່າໃດ? 12 ຊົ່ວໂມງບໍ? ຄັນຫຼາຍ 12 ຊົ່ວໂມງ ຄັນໂອເຈັດ ມີແຕ່ 7 ໂມງເລີຍ ແຕ່ໝົດເດືອນນີ້. 7 ໂມງບໍ? ແມ່ນ. ຮອດບໍ່ມື້ໜຶ່ງ 20 30 ຄືນໜຶ່ງນະ ບໍ່ຮອດບໍ? ບໍ່. ບັດນີ້ຕັດເດ້ຊະ ບັດຄືເຈົ້າຂາດນີ້ຕັດຫຼາຍເຕີບແມ່ນບໍ່? ຕັດ ຂາດຕອນນັ້ນມື້ໜຶ່ງ ເຂົາຕັດມື້ໜຶ່ງ 350,000. 350,000. ໂອ້ ຄືຕັດຫຼາຍແທ້ເນາະ. ກໍບໍ່ຈັກຄື ໄດ້ຫາປະມານ 20 ກວ່າພັນ ແຕ່ຕັດ 300,000 ບໍ? ແມ່ນ. ເຈົ້າໄດ້ຊະ ເຄີຍຕັດຢູ່ບໍ່ ບໍລິສັດບ່ອນເຈົ້າເຮັດນະ ໂອນະ ຄືບໍ່ມີແມ່ນບໍ່ເຈົ້ານະ? ບໍ່ມີໂອເນາະ ລປພ ເນາະ. ບໍ່ມີ. ໂອ້ ສະແດງວ່າມີແຕ່ຂອງພີ່ເກສານີ້ ສະແດງວ່າ. ມີຢູ່ ຕອນນັ້ນກໍໄປໂອກັນທັງເວັນທັງຄືນ. ໂດຍ. ພໍດີລວມໝົດ ພໍດີໄດ້ເງິນ 2 ລ້ານ 5. 2 ລ້ານ 5. ຖືວ່າລາວນີ້ກໍໄດ້ນຳໂອເນາະ ວ່າແລ້ວກໍເຈົ້າເນາະ. ແມ່ນ. ຄັນຄືບໍ່ໂອກໍບໍ່ໄດ້ເງິນ ວ່າແລ້ວກໍໄດ້. ບໍ່ມີໂອກໍບໍ່ໄດ້. ຄືເງິນເດືອນພື້ນຖານເດ້ຊະ? ລ້ານ 8. ລ້ານ 8. ແມ່ນ. ໂອ້ ເນາະ. ເງິນເດືອນພື້ນຖານລ້ານ 8. ເອີ ຫາກເຈົ້າເທົ່າໃດກໍເງິນເດືອນເຈົ້າແຕ່ລະເດືອນ ຂອງເຈົ້າ? ເງິນເດືອນແຕ່ລະເດືອນ ເດືອນລະ 2 ລ້ານ. 2 ລ້ານ. ໂອ້ ແຕ່ວ່າຄື ລປພ ນີ້ເຮົາບໍ່ໄດ້ເຮັດໂອທີເນາະ ມີແຕ່ກາງເວັນ 5 ໂມງແລ້ວກໍມາແມ່ນບໍ່? ແມ່ນ. ປ້າ ພີ່ນ້ອງເອີຍ ບໍ່ໄດ້ພັກວັນເສົາ ບໍ່ໄດ້ເຊົາວັນທິດເນາະ. ແມ່ນ. ເຮັດຕະຫຼອດເລີຍ ເວົ້າແລ້ວກໍໄດ້. ສູ້ນຳລົດເນາະ. ເປັນ ຄັນວ່າ ເປັນແນວໃດ? ຄັນວ່າຖ້າຂາດກໍແມ່ນວ່າເພິ່ນຕັດໂລດແສນປາຍ. ແສນປາຍ. ໂດຍ ໂດຍ. ຕໍ່ໜຶ່ງມື້. ຫັ້ນແຫຼະ ຄືໂທຫາເຮົາຫຼາຍສາຍຢູ່ ເປັນຈັ່ງໃດ ໃຫ້ເຂົ້າມາວ່າ ຄືຂໍຄວາມຊ່ວຍເຫຼືອແບບໃດຫັ້ນນະ? ເລື່ອງລົດແຫຼະເນາະ. ເລື່ອງລົດເລື່ອງລາງແຫຼະ. ເລື່ອງລົດນີ້ແຫຼະ. ເປັນແນວໃດ? ເລື່ອງລົດ ຄືວ່າອັນດາວລົດຜ່ອນລົດນີ້ໄດ້ຈັກງວດແລ້ວທີ່ວ່າຈ່າຍໄປນີ້? ໜຶ່ງ ສອງ ງວດທີສອງ ງວດທີສອງນີ້ກະ ກຳລັງຊິ ກຳລັງຊິໄປຖອກເພິ່ນ ໄປຈ່າຍ ມັນແພງ ອື່ນນີ້ລະ ລວມເບິດລົດຄັນຂອງໄທບໍ່ ລົດເຈົ້ານີ້ນະ? ແມ່ນ ຂອງໄທ. ໂອ້ ລວມເບິດນີ້ລາຄາເທົ່າໃດນີ້ນະ? ລວມເບິດລາຄາ 48,430 ບາດ. 48,000 ແມ່ນ 430 ບາດ. ແມ່ນ. ໂອ້ ເນາະ ຄືວ່າໜັກຢູ່ໄດ໋ພີ່ນ້ອງເອີຍເນາະ. ແມ່ນ. ບັດນີ້ເປັນເງິນກີບເຮົາກໍຕົກຢູ່ 30 ກວ່າລ້ານເນາະ. ແມ່ນ. ນີ້ເພິ່ນໄລ່ບໍ່ ຖ້າວ່າເງິນຂຶ້ນນີ້ເພິ່ນກໍໄລ່ຕາມເງິນຂຶ້ນບໍ່ ຫຼືວ່າແນວໃດ? ຖ້າຊຸມເຈົ້າ ຄືກໍລະນີທີ່ວ່າຊຸມເຈົ້າຊື້ລົດເນາະ ຖ້າວ່າເຂົາໄລ່ເປັນເງິນບາດ ຊຸມເຈົ້າຕ້ອງຈ່າຍເປັນເງິນບາດ ແລ້ວຊຸມເຈົ້າຊິບໍ່ຫຼຸບ. ບັດນີ້ຖ້າວ່າເຈົ້າ ຖ້າເຂົາໄລ່ເປັນເງິນບາດ ແລ້ວເຈົ້າໄປຈ່າຍເງິນກີບ ແລ້ວມັນຊິຫຼຸບເດ້ ເພາະວ່າເຂົາໄລ່ເຣດສູງຫັ້ນນະ ຄວາມໝາຍ. ຄັນຈ່າຍເງິນບາດ ຈ່າຍແຕ່ລະເດືອນຫັ້ນ ເດືອນໜຶ່ງ 1,651,000. ເງິນກີບຫະ? ແມ່ນ. 1,651,000. ແມ່ນ. ບັດນີ້ເຮົາຊິໄລ່ເບິ່ງເດີ ເບິ່ງເດີ ເທົ່າໃດເກາະ ມີບໍ່ ອັນຄອມພິວເຕີຢູ່ໃນນີ້ນະ ຂອງເຈົ້າມີບໍ່? ບໍ່ມີ. ບໍ່ມີບໍ່ ເຄື່ອງຄິດໄລ່ນະ? ບໍ່. ມັນຕ້ອງມີ. ມີໄວ້ໃນໂທລະສັບ. ເບິ່ງກ່ອນ ເບິ່ງກ່ອນ ຄືຈະມີຢູ່. ໂອ້ຍ ລົບຖິ້ມແລ້ວຍາຍນີ້ຮະ. ບໍ່ມີເດ້. ບໍ່ ອັນນີ້ກໍໄດ້. ເອີ ບໍ່ ຖ້າວ່າເຮົາເຄີຍຜ່ອນລົດເຮົາແຕ່ກີ້ຫັ້ນນະ ຈາກທີ່ວ່າ 20,000 ແຕ່ກີ້ມັນກໍແພງເນາະ 20,000 ບັດນີ້ກໍລະນີ ຄືບັດນີ້ນະ ທີ່ເຮົາຜ່ອນນີ້ດອກເບ້ຍມັນຫຼາຍບໍ່? ມັນກໍບໍ່ໄດ້ຫຼາຍ. ກໍຫຼາຍນະ. ຫຼາຍ ຫຼາຍຢູ່ເນາະ. ຕົກຢູ່ເທົ່າໃດ ລວມເບິດປະມານເປັນເງິນກີບເຮົານີ້ ຮອດບໍ່ 40 ກວ່າລ້ານ? 40 ກວ່າລ້ານຢູ່ 40 ປາຍລ້ານ. ລົດເຈົ້າຕອນນີ້ນະ 40 ກວ່າລ້ານພຸ້ນບໍ? ແມ່ນ 40 ປາຍລ້ານ. ກະວ່າຊິໄຫວຢູ່ບໍ່ ຫຼືວ່າແນວໃດ? ບໍ່ໄຫວກໍຄືວ່າແຫຼະ. ເອີ ບໍ່ໄຫວກໍຄືວ່າສົ່ງຄືນບໍລິສັດເພິ່ນ. ບໍ່ໄຫວກໍສົ່ງຄືນບໍ? ຄືວ່າເຮົາຢືມລົດມາໃຊ້ໄປວັນໆ. ຄືຖ້າວ່າອັນທີ່ວ່າຈ່າຍໃຫ້ເພິ່ນແລ້ວນີ້ ກໍຄືບໍ່ໄດ້ຫຍັງບໍ ຄວາມໝາຍນະ? ບໍ່ໄດ້ຫຍັງເລີຍ. ເອີ ອັນນີ້ນະ ໃຫ້ເຮົາມາຖ່າຍຄລິບບໍ? ແມ່ນ ກ່ອນເພິ່ນຊິມາຍຶດ ເພິ່ນກໍອະນຸມັດໃຫ້ 3 ເດືອນ ວ່າໃຫ້ເຮົາຫາເງິນໄດ້. ແມ່ນ 3 ເດືອນ ແລ້ວເດືອນທີ 3 ເດືອນທີ 4 ແລ້ວເພິ່ນມາເອົາໂດຍບໍ່ມີຂໍ້ແມ້ຫຍັງຈັກຢ່າງເລີຍ. ຄືເງິນທີ່ວ່າຈ່າຍໄປ 2-3 ເດືອນ ສົມມຸດວ່າ ຖ້າວ່າເຮົາບໍ່ມີເງິນໃຫ້ເພິ່ນ ກໍຄືອັນ ໃຫ້ເພິ່ນເລີຍ. ແມ່ນ ຖືວ່າເຮົາຢືມລົດເພິ່ນມາໃຊ້. ໂອ້ ຊົ່ວຄາວ ເອີ ພີ່ນ້ອງ. ໂດຍ. ເວົ້າໝົດແລ້ວ. ບັດນີ້ເງິນເດືອນມັນກໍບໍ່ຄືເກົ່າແມ່ນບໍ່? ແມ່ນ ບາງທີກໍຫຼຸດ ບາງທີກໍໂລດ. ແມ່ນ ອັນຕັດສິນໃຈເອົາລົດ ພີ່ນ້ອງເອີຍເນາະ ເພິ່ນກໍໄດ້ 40,000 ກວ່າບາດພຸ້ນ. ກໍລະນີທີ່ວ່າຊື້ສົດນີ້ປະມານ 40,000 ເນາະ. ກໍບໍ່ມີເງິນປານໃດດອກ ໄປຊື້ໝົດ. ເອີ ຊື້ສົດກໍປະມານ 40,000 ກໍ ດອກເບ້ຍຈັກເປີເຊັນ? 48,000 ຊື້ສົດ. ດອກເບ້ຍນີ້ຫຼາຍເຕີບແມ່ນບໍ່? ປະມານ 40 ກວ່າລ້ານເນາະ ໄລ່ເປັນເງິນກີບເນາະ. ແມ່ນ ລວມທັງຕົ້ນທັງດອກ. ແມ່ນ. ໂອ້ 48 ໂອ້ 48 ລ້ານ ເກືອບ 50 ລ້ານເນາະພີ່ນ້ອງເນາະ. 48 ລ້ານ 630 ພັນ. ອໍ ແຕ່ວ່າຕອນນີ້ນະ ຫາກະຈ່າຍໄດ້ ງວດດຽວ ງວດດຽວ ຊິຈ່າຍມື້ອື່ນມື້ຮືນີ້ເນາະ. ງວດທີສອງກຳລັງຊິຈ່າຍ. ໂດຍ. ທັນເພິ່ນແຫຼະ ໂອ້ຍ ພີ່ນ້ອງເອີຍ. ເອີ ມັນກະຄືວ່າລະ ເງິນມັນກໍໜ້ອຍ. ແມ່ນ ໃຊ້ຫຼາຍທາງ ເງິນມັນກໍໜ້ອຍ. ໂດຍ. ໃຊ້ໄປຫຼາຍທາງ. ແຕ່ກີ້ພັດຄິດບໍ່ທັນແມ່ນບໍ່ ຫຼືວ່າແນວໃດ ແຕ່ເລີ່ມຊິດາວລົດນະ? ແມ່ນ. ຄິດວ່າມັນ ເງິນເດືອນມັນຊິຄືເກົ່າ ແລ້ວມັນຊິສູງຂຶ້ນບໍ່ ຫຼືວ່າແນວໃດ? ແມ່ນ. ບັດນີ້ມັນແຮ່ງນັບຖອຍລົງບັດນີ້. ບັດນີ້ພັດເງິນເດືອນບໍ່ຄືເກົ່າເນາະ. ແມ່ນ. ການທີ່ວ່າອັນດາວນີ້ແບບ ຄືເດືອນ 2-3 ເດືອນ ຫຼືວ່າ 4-5 ເດືອນນີ້ ຖ້າວ່າ ກໍສ່ຳວ່າຢືມລົດເພິ່ນມາຂີ່ເນາະ. ແມ່ນ ແມ່ນ. ເອີ ໂດຍ ໂດຍ ຈັກຊິວ່າແນວໃດພີ່ນ້ອງເອີຍ. ເອົາຂອງໄທ ສະແດງວ່າເຈົ້າເອົານີ້ເນາະ. ແມ່ນ ຂອງໄທ. ຂອງໄທເລີຍ. ເບິ່ງ ໃສລະເກີບເຮົາຢູ່ໃສບາດນີ້ ບໍ່ເຫັນຮຸ່ງເລີຍ. ອ້າວ ມັນຫາຍໄປແລ້ວ ບໍ່ຈັກ ຍຸງຄາບໄປກິນບໍ່ຈັກ. ໄປໃສ ໃຫ້ເຮົາເບິ່ງເບິ່ງດູຫາ ເຮົາຍັງບໍ່ໄດ້ເຄີຍຖ່າຍຈັກເທື່ອໄດ້ລົດ ຍ່າງມາພີ້ເຈົ້າ. ອັນນີ້ບໍ່ ເປັນລົດຫຍັງອັນນີ້ຫະ? ລົດໄທບໍ່? ໄທ ແຕ່ວ່າເປັນເວັບ 110 ແຕ່ວ່າ ເວັບ 110 ແຕ່ວ່າບໍ່ແມ່ນ 125 ບໍ? ບໍ່ ບໍ່ແມ່ນ ແຕ່ຈັກມັນເປັນຈັກຂອງເວັບໄອ ຈັກເວັບໄອ ທໍ່ເວັບໄອ. ໂອ້ ລຸ້ນປີ 2025 ພີ່ນ້ອງເນາະ ມັນກະວ່າໄປບໍ່ລອດແລ້ວ ເພິ່ນວ່າ ທາງພີ່ເກສາເພິ່ນວ່າ ໄປບໍ່ລອດ ສົ່ງເພິ່ນຄືນ ໄປບໍ່ລອດ ໄດ້ສົ່ງເພິ່ນຄືນວ່າ ກ່ອນຊິເອົາລາວວ່າຄິດບໍ່ທັນພີ່ນ້ອງເອີຍ ຄິດວ່າເງິນເດືອນນີ້ມັນຊິຂຶ້ນຕະຫຼອດເນາະ ບັດນີ້ໄປແຮ່ງໄດ້ໜ້ອຍລົງກວ່າເກົ່າ ລົດກໍຍັງໃໝ່ຢູ່ເດ້ພີ່ນ້ອງເອີຍ ແມ່ນ ສະແດງວ່າລົດໃນເດືອນປາຍນີ້ເນາະ ແມ່ນ ບໍ່ໄດ້ເປັນແປະເປັນແໝ່ງຫຍັງມາຢູ່ນຳ. ໃຊ້ສະລົດເກົ່າຂາຍແລ້ວບໍ່? ຢູ່ໃນ ໂອ້ ອັນນັ້ນມັນເພບໍ່ ຫຼືວ່າແນວໃດ? ບໍ່ ບໍ່ໄດ້ເພ ແຕ່ວ່າຂີ່ໄປໄດ້ຢູ່ ແຕ່ວ່າມັນນັ້ນ ໂອ້ ເວົ້າແຕ່ກີ້ເວົ້າແລ້ວກໍຄິດຜິດເນາະ ຄິດຜິດ ແຕ່ຊີວິດປ່ຽນໄດ໋ເພິ່ນວ່າ ພີ່ນ້ອງເອີຍ ຈັກຊິວ່າແນວໃດ. ແຕ່ວ່າໄປທຳລາຍທຳງານກໍຈະເພື່ອຫຍັງ ກໍເພື່ອລົດນີ້ແຫຼະ ເພື່ອລົດເນາະ ຄືຫາແຕ່ລະເດືອນກໍຊ້ຳໃສ່ ເວົ້າແລ້ວກໍໄດ້ ແມ່ນ ຊ້ຳໃສ່ແລ້ວ ໂດຍ ຄິດວ່າມີລົດມາ ລົດມາໄປໃສມັນກໍສະດວກສະບາຍ ແມ່ນເນາະ ຄິດວ່າລົດໃໝ່ແລ້ວມັນຊິສະດວກສະບາຍ ແຕ່ມັນໜັກແບບຄ່າໃຊ້ຈ່າຍແຫຼະພີ່ນ້ອງເອີຍ ໂດຍ ມັນບໍ່ເປັນຄືເພິ່ນຄິດແຕ່ກີ້ ເນາະ ຊິວ່າແນວໃດ ບັດນີ້ແຫຼະໃຫ້ເຮົາຖ່າຍຄລິບເບາະ. ມີຜູ້ໃຫຍ່ ຜູ້ໃຫຍ່ເພິ່ນຊ່ອຍກໍມີ ຊ່ອຍມາ ໂດຍ ສາທຸ ປະມານ ເພິ່ນຊ່ອຍມາ ຕອນນີ້ກໍປະມານ 30,000 ປາຍເນາະ ເພາະວ່າຈ່າຍແດ່ແລ້ວພີ່ນ້ອງເອີຍ ມາຈ່າຍນຳແດ່ແຫຼະພີ່ນ້ອງເອີຍ ຈ່າຍນຳກໍເງິນແຫ້ງນີ້ແຫຼະ ໂດຍ ເກັບອອມ ເກັບອອມ ແຕ່ລະເດືອນມາເຈົ້າກໍມີເກັບຢູ່ບໍ່ ຫຼືວ່າຊ້ຳແຕ່ໃສ່ລົດ? ກໍມີເກັບຢູ່ ກໍພໍໄດ້ຊື້ຢູ່ຊິກິນຢູ່ແຕ່ລະມື້ມາ ໂດຍ ບາງມື້ກໍ ບາງມື້ຄັນບໍ່ມີກໍໄປແປໂປ້ຮ້ານເພິ່ນມາກິນ ເພາະວ່າໄດ້ມາກໍຊ້ຳໃສ່ລົດເນາະ ວ່າແລ້ວກໍໄດ້ ແມ່ນ ມັນຍັງຄວາມຢາກໄດ້ ມັນຍັງຄວາມຢາກໄດ້ ເຫັນເພິ່ນໄດ້ກໍຢາກໄດ້ນຳເພິ່ນຫັ້ນນາ ແຕ່ວ່າໄດ້ເປັນດິນເປັນເຮືອນຂອງເຈົ້າຂອງເອງ ກໍຍັງວ່າຢາກໄດ້ລົດແດ່ ອັນນີ້ແບບວ່າຄືເພື່ອນຊານຜູ້ໃຫຍ່ເພິ່ນກໍຊ່ອຍເນາະ ແມ່ນ ແລ້ວກໍອັນນີ້ຢາກຜ່ອນເອງ ເວົ້າແລ້ວກໍເນາະ ຜ່ອນມັນພັດໄປບໍ່ລອດຄືເວົ້າ ພີ່ນ້ອງເອີຍ ຈັກຊິວ່າແນວໃດເຮົາກໍໄດ້ ມັນກໍ ໄດ້ເປັນຂອງຕົວເອງ ຄັກຢູ່ພີ່ນ້ອງເອີຍ ລົດຂອງໄທຄັກແນ່ ສຽງຄືລົດເວັບໄອເນາະ ນີ້ຄືລົດເວັບໄອ ລົດ 110 ບໍ່ເຈົ້ານະ ແຕ່ວ່າຈັກເວັບໄອ 110 ເອົ້າ ຄືລົດ 110 ຄືວ່າຈັກເວັບໄອຊະ ຈັກຈັ່ງວ່າ ມັນເປັນຂອງແບບໃດອັນນີ້ຫະ ທໍ່ມັນເດ້ ລົດຕິດໄຟແນນບໍ່ ຫຼືວ່າຈັ່ງໃດ? ໂອ້ ລົດເພິ່ນລົດເວັບພີ່ນ້ອງ ເວັບ 110 ເນາະ ແຕ່ວ່າອັນອີຫຍັງ ຈັກເພິ່ນຈັກເວັບໄອບໍ່? ແມ່ນ ຈັກຂອງເວັບໄອ ຈັກເວັບໄອ ຈັກໃຫຍ່ ຈັກໃຫຍ່ເວັບໄອ ເນາະ ພີ່ນ້ອງເອີຍ ຢາກໄດ້ເປັນຂອງຕົວເອງວ່າ ເຫັນເພິ່ນໄດ້ກໍຢາກໄດ້ນຳເພິ່ນຫັ້ນນະ ເປັນຕົວໃໝ່ຫັ້ນນະ ໂດຍ ຕະກີ້ກໍຂີ່ລົດອັນນັ້ນກໍຂອງພໍ່ບໍ່ເທ່ເນາະ ແມ່ນ ລົດທີ່ວ່າຂີ່ຄູ່ມື້ນີ້ກໍຈຳໄດ້ຢູ່ພີ່ນ້ອງ ເພາະວ່າຊ່ວງຕະກີ້ຢູ່ນຳກັນຢູ່ເຕົາຖ່ານ ແມ່ນ ແລ້ວຂ້ອຍພາເພິ່ນໄປຊື້ເທົ່າໃດຕະກີ້ 3,000 ບໍ່? 3,000 3,000 ເນາະ ປະມານລ້ານປາຍ ປະມານລ້ານກວ່າຕະກີ້ນະ ປະມານນັ້ນອີກ ອັນນີ້ມັນ ຕົວນັ້ນມັນແບບວ່າ ເວລາເພິ່ນຂີ່ໄປປະມານສອງສາມອັນລອບ ແລ້ວກໍໂສ້ຕົກ ປ້າໄປນັ່ງຢູ່ກ່ອນເນາະ ແມ່ນ ຈັກຊິວ່າແນວໃດພີ່ນ້ອງເອີຍ ມີຫຍັງຂອງຕົວເອງນີ້ແຫຼະ ບໍ່ວ່າໃຜເນາະ ແມ່ນ ເຮັດວຽກເຮັດງານກັບໃຜກໍມີຄວາມທີ່ວ່າຢາກໄດ້ຫັ້ນແຫຼະພີ່ນ້ອງເອີຍ ອັນນີ້ອີຫຍັງອັນນີ້ຫະ? ບັດ ກັດບໍ່ ກັດບໍ່ເພິ່ນເອີ້ນນະ ແມ່ນ ບັດ ໂອ້ ບັດເຂົ້າໂຮງງານ ເກສາສຸວັນນະເສນບໍ່ອັນນີ້ຫະ? ຫົງຄຳ ຫົງຄຳບໍ່? ໂອ້ ບັດແບບອີຫຍັງປະກັນສັງຄົມຕ່າງໆນີ້ບໍ່? ເຈັບໄຂ້ນີ້ບໍ່? ບໍ່ ແບບວ່າບັດຂອງຄໍເຂົາເຮັດວຽກຫັ້ນນີ້ ເຈົ້າບໍ່ມີບໍ່? ມີ ບັດປະກັນສັງຄົມ ລາວກໍມີບໍ່? ບໍ່ ບໍ່ ບໍ່ມີ ຕົວນີ້ນະ ບັດອັນ ບັດເຫດສຸກເສີນ ເວລາເຮົາເຮັດ ເວລາເຮົາເຫດສຸກເສີນທາງນອກນະ ເຮົາຕ້ອງແຂນປ້າຍນີ້ໄປ ແລ້ວເພິ່ນຊິເສຍຊ່ອຍ ເວລາເຮົາເປັນຫັ້ນເປັນນີ້ຫັ້ນບໍ່? ເວົ້າແບບເຈັບໄຂ້ອີຫຍັງ ເວລາເຮົາເຫດສຸກເສີນຫັ້ນນະ ແບບວ່າ ເຫດດ່ວນເຫດຫຍັງ ແມ່ນ ແບບວ່າລົດຫຍັງເກາະ ລົດເກີດອຸບັດຕິເຫດນະ ໂອ້ ແລ້ວເພິ່ນເອົາບັດອັນນີ້ໃຫ້ ແມ່ນແຫຼະເນາະ ແມ່ນ ຕອນນີ້ຫາຄິດໜັກບໍ່ ຫຼືວ່າແນວໃດ? ທັງສອງຜົວເມຍ ກໍຄິດ ຄິດເລື່ອງລົດນີ້ ຢ້ານລົດມັນບໍ່ຈົບ ຄິດໜັກ ມັນບໍ່ ຢ້ານລົດບໍ່ຈົບ. ເດືອນໜຶ່ງ ຄັນວ່າຊິໄປໄທ ກະເງິນເຮົາບໍ່ມີເງິນເຮັດບັດນະ. ເຈົ້າເຮົາບໍ່ຊິໄປ ຫຼືວ່າໃຫ້ຜົວໄປ? ບໍ່ ໄປນຳກັນເບິດສອງ. ໄປນຳກັນເບິດສອງ. ແມ່ນ. ບັດເຮືອນຊານນີ້ຊິອັດໄວ້ບໍ່? ອັດໄວ້ ແລ້ວໄປຫາເງິນຜ່ອນລົດ. ຫາເງິນຜ່ອນລົດ. ແມ່ນ. ເຄີຍໄປບໍ່ຜ່ານມາ ຈັ່ງວ່າຢາກພາກັນສ່ຽງໄປຮອດຝັ່ງໄທພຸ້ນ? ແຕ່ວ່າ ກໍບໍ່ເຄີຍ. ແຕ່ວ່າເຮົາບໍ່ເຄີຍ ແຕ່ວ່າຂ້ອຍນັ້ນເຄີຍໄປຢູ່ທີ່ມຸກດາຫານ ແຕ່ວ່າເຮົາບໍ່ໄດ້ໄປຈັກເທື່ອ ທ່ຽວນອກກຸງເທບ. ຄືຄວາມຝັນຕອນນີ້ຢາກໄປກຸງເທບ. ແມ່ນ ຢາກໄປຫາອັນນີ້ແຫຼະ ຜ່ອນລົດນີ້ແຫຼະ. ຜ່ອນລົດ ໂອ້ ເນາະ. ເປັນຂີ້ຫຼ້າຍແລ້ວ ຈັກ 20,000 ໃຫ້ແດ່ວ່າ. ພໍໄດ້ມັນເບົາບາງລົງເນາະ. ແມ່ນ. ຈາກໜັກກາຍເປັນເບົາ ແລ້ວຊຸມເຈົ້າຊິໄດ້ຖິ້ມລົດຊື່ໆ ບັດເງິນຊຸມເຈົ້າເສຍເດືອນສອງເດືອນຜ່ານມານີ້ ຊິເປັນຂອງບໍລິສັດເບິດຫັ້ນນະ. ແມ່ນ. ຈຳວ່າຢືມລົດເຂົາມາຂີ່ໄດ້ ເວົ້າແລ້ວກໍໄດ້. ແມ່ນ. ບັດນີ້ຊຸມເຈົ້າເຮັດບັດກໍຍັງບໍ່ມີເນາະ. ແມ່ນ ເຮັດບັດສະປອດກໍຍັງບໍ່ມີເງິນຫັ້ນນະ ພໍພຽງແຕ່ໂຍະໃສ່. ບັດນີ້ໄປຫັ້ນ ມີຄົນໂທມາແນະນຳບໍ່ວ່າຊິໄປເຮັດວຽກເຮັດຫຍັງ ຫຼືວ່າຕັ້ງຢາກໄປສ່ຽງໄປຫາວຽກເອງ? ສ່ຽງໄປຫາວຽກເອງ. ຢາກຊິໄປເຮັດວຽກຫຍັງເນາະ. ແມ່ນ. ເຮັດໃນລາວກໍພໍໄດ້ແຕ່ໂຍະໃສ່ລົດ ແຕ່ວ່າຊື້ກິນກໍທາງຍາກ. ຢູ່ໄທມັນກະບໍ່ໄດ້ວ່າແນວໃດ ເພາະວ່າເຮົາກໍບໍ່ເຄີຍໄປເຮັດຢູ່ໄທຄືກັນ. ອາໄສວ່າແບບໄດ້ເປັນເງິນບາດເງິນອີ່ຫຍັງນີ້ບໍ່? ແມ່ນ. ຄັນວ່າຢາກໄປໄທຫັ້ນ ຢາກໃສ່ໂຮມໄປເທື່ອເລັກເທື່ອນ້ອຍວ່າ ກໍວ່າຢາກໂອນມາທາງອັນນີ້ໃຫ້ເພິ່ນເຊຍຊ່ອຍຫັ້ນນະ. ໂດຍ. ກັນກໍມີຢູ່ດອກ ອັນບັດຂອງເພິ່ນ ບັດ ATM ຫຍັງກໍ ຄືເຮັດບັດນີ້ກໍຜູ້ໜຶ່ງ 3,000 ພຸ້ນໃດ໋ ດຽວນີ້ 3,000 ປາຍພຸ້ນບໍ່ເນາະ. ແພງເດ້. ຄືຄ່າດ່ວນນີ້ 2 ມື້ນະ 10,000 ເຮັດບັດດຽວນີ້ນະ ໄດ້ 2 ມື້. ແມ່ນແຫຼະ ແຕ່ມັນຈັກຊິໄປໄທຈະໄດ້ຈັກບໍ່ ຈະວ່າເງິນເຮັດບັດຍັງບໍ່ມີ ມີແຕ່ໂມະໃສ່ລົດຫັ້ນນະ. ໂດຍ. ບາງມື້ກໍອຶດຫິວ ຄືມື້ ບາງມື້ກໍໄດ້. ອໍ. ຈົນວ່າໄປເຊັນຮ້ານເພິ່ນຫັ້ນນະ. ຄອບວ່າຢາກໄດ້ເນາະ. ແມ່ນ ຢາກໄດ້ເປັນຂອງເຈົ້າຂອງເອງຫັ້ນນະ. ຄັນວ່າແຕ່ກີ້ຄິດທັນກໍຄືຊິບໍ່ເອົາແມ່ນບໍ່? ແມ່ນ. ອັນນີ້ມັນຈຳເປັນນະເດ້ນີ້ ມັນຈຳເປັນ ມັນຢາກແປ ມັນຢາກໄດ້ລົດເປັນຂອງເຈົ້າຂອງເອງ ລົດໃໝ່ກໍຢ່ານະ. ພະຍາຍາມ ພະຍາຍາມຢາກໄດ້ ຢາກໄດ້ເປັນຂອງເຈົ້າຂອງເອງ. ຊິວ່າແນວໃດເນາະ ຄົນເຮົາກໍ ພີ່ນ້ອງເອີຍ ກໍຄິດເຫັນໃຈເພິ່ນຢູ່ ເວົ້າແລ້ວກໍໄດ້. ບັດນີ້ເຮັດວຽກເຮັດງານ ຄິດວ່າມັນຊິໝັ້ນຄົງ ແບບເງິນເດືອນມັນກໍຊິເພີ່ມຂຶ້ນຕະຫຼອດເນາະ. ແຕ່ຄັນວ່າເຮັດບໍ່ມີມື້ພັກ ມື້ວັນເສົາວັນທິດນີ້ກະ ຄືວ່າແຫຼະ ເຮົາເປັນລູກນ້ອງເພິ່ນເນາະ ກໍທຳໃຈແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ບໍ່ວ່າຢູ່ໄທ ຫຼືວ່າຢູ່ລາວເຮົາເດ້. ແມ່ນ. ຢູ່ໄທນີ້ກໍໃຫ້ຄິດທົບທວນເບິ່ງວ່າເຮົາໄປເຮັດວຽກບ້ານເພິ່ນນີ້ ນູ້ນນັ້ນນີ້ ຄ່າຫ້ອງເຊົ່າ ຄ່າຢູ່ຄ່າກິນແຕ່ລະມື້ອີກ. ຖ້າຊຸມເຈົ້າໄປໄທນີ້ ເດືອນໜຶ່ງສອງເດືອນ ຊຸມເຈົ້າຊິບໍ່ມີເງິນເກັບ. ຄັນບໍ່ຫຼາຍເດືອນໄປຫັ້ນນະ. ແມ່ນ. ເພາະວ່າເຮົາເຄີຍໄປຢູ່ແຖວຂອນແກ່ນ ກໍຄ່າເຊົ່າກໍເບິດຫຼາຍເຕີບເດ້ ຄ່າເຊົ່າແບບຢູ່ຄ່າກິນແຕ່ລະມື້ຕ່າງໆຫັ້ນນະ. ຄິດວ່າຊິໄປເຮັດວຽກຫຍັງ ຫຼືວ່າຍັງບໍ່ມີບໍ່? ຍັງບໍ່ມີ. ແຕ່ວ່າຢາກໄປຫາເຮັດວຽກງານບ້ານຫັ້ນນະ. ງານບ້ານ. ຄັນວ່າເຈົ້ານາຍເພິ່ນດີກໍຄືວ່າແຫຼະ ຄັນເຈົ້ານາຍເພິ່ນບໍ່ດີກໍບໍ່ໄດ້ເງິນ. ໂດຍ ໂດຍ ໂດຍ. ສ່ຽງໄປຫາເຮັດວຽກຢູ່ຝັ່ງໄທ ພີ່ນ້ອງເອີຍ. ຢາກໄດ້ພໍໄດ້ຈຸບລົດນະກໍເອົາວ່າ ລົດນີ້ມັນກໍແພງເຕີບໜຶ່ງ ແລ້ວຢາກໄດ້ເປັນຂອງເຈົ້າຂອງເອງຫັ້ນນະ. ເຮືອນຊານແບບ ກໍອັດໄວ້ບໍ່ ຫຼືວ່າແນວໃດ? ແມ່ນແຫຼະ. ອັດໄວ້ຄືກັນ. ອັດໄວ້ແຫຼະ ຫາເງິນຫາຄຳພໍໄດ້ຜ່ອນລົດນະ. ຍັງບໍ່ໄດ້ກະສອງຜົວເມຍເນາະ ໄດ້ຈັກໝື່ນສອງໝື່ນມາຜ່ອນກະຄືຊິເບົາ. ອັນນີ້ມັນກະໜັກເດ້ພີ່ນ້ອງເນາະ ເງິນ 40 ສຳລັບຄົນທີ່ເພິ່ນມີ ເພິ່ນກໍບໍ່ຫຼາຍເນາະ 40,000 ພີ່ນ້ອງ ແຕ່ວ່າສຳລັບເຮົາຜູ້ບໍ່ມີມັນກະຫຼາຍແຫຼະ. ແມ່ນ. ຫາ 30 40 ລ້ານເນາະ. ແມ່ນ. ມັນກະຫຼາຍເຕີບ. ແມ່ນ. ຍັງບໍ່ໄດ້ກໍໄປຫາຈັກ 20,000 ຊະເນາະ ພໍໄດ້ອັນຜ່ອນກໍຄືຊິເບົາລົງເຮົາວ່າ. ແມ່ນເລີຍ. 10,000 ກໍ 6 ລ້ານບໍ່ດຽວນີ້? 6 ລ້ານ. 6 ລ້ານກວ່າແລ້ວ. 20,000 ກໍຕົກຢູ່ອັນ 12 13 ລ້ານແລ້ວພີ່ນ້ອງ. ແມ່ນເລີຍ. ຢາກໄປກໍຢາກໄດ້ລົດນີ້ແຫຼະ ຢາກໄດ້ເປັນຂອງເຈົ້າຂອງເອງກໍຍັງດີວ່າ. ເພິ່ນວ່າເພິ່ນຊ່ອຍເລື່ອງເຮືອນເລື່ອງຊານນີ້ ເຮົາໜັກໃຈເຮົາພໍແຮງແລ້ວ. ໂດຍ. ຢາກໄປຫາເປັນຂອງເຈົ້າຂອງເອງຫັ້ນນະ. ເຮືອນຊານກໍມີພໍໄດ້ຢູ່ໄດ້ເຊົາເນາະ. ຢາກທີ່ວ່າເຄີຍຢູ່ຕູບຮ່ວມກັນພີ່ນ້ອງເອີຍ ໃກ້ກັນເນາະ. ກິນສຸກກິນດິບນຳກັນກະ ເລື່ອງລາວຂ່າວໆເພິ່ນກະຄືພີ່ນ້ອງຮູ້ແຫຼະພີ່ນ້ອງເອີຍ. ລາວກະເປັນທີ່ວ່າຄົນສູ້ຊີວິດອີກຄົນເນາະ. ຢູ່ໄກບ້ານໄກເມືອງມາເພິ່ນກໍໄດ້ ຖ້າວ່າສາຍບຸນເພິ່ນບໍ່ຊ່ອຍກໍຄືຊິບໍ່ມີຮອດມື້ນີ້ເນາະ. ແມ່ນເດ້ ຕາຍແຕ່ເຫິງ. ຕູບກໍຢູ່ໃກ້ກັນພີ່ນ້ອງເອີຍ ດຽວນີ້ກໍຍັງຢູ່ ບໍ່ໄດ້ໄປຈອບເບິ່ງ. ບັດນີ້ເຫິງແລ້ວ ແຕ່ກີ້ເພິ່ນກໍເຮັດຖ່ານຄືກັນພີ່ນ້ອງ ບັດນີ້ຜັນປ່ຽນຊີວິດມາເຮັດລາຍເຮັດການ ກໍຍັງດີເດ້ທີ່ວ່າຊຸມເຈົ້າພິກຜັນຕົວເອງມາເຮັດການຫັ້ນນະ. ແມ່ນ. ແບບເຮັດຖ່ານມັນກໍອະນາຄົດເຮົາມັນກໍບໍ່ແນ່ນອນ ເວົ້າແລ້ວກັນເນາະ. ແມ່ນ. ຕັດໄມ້ທຳລາຍປ່າພີ່ນ້ອງເອີຍ. ບັດຍາມຝົນຕົກວ່າເປັນລາຄາໄປຢ່າງໜຶ່ງ ບັດຍາມວິດຍາມກ່ຽວເຂົ້າ ແມ່ນ ເປັນລາຄາໄປຢ່າງໜຶ່ງ. ຄືເຮົາຮູ້ແຫຼະເຮັດຖ່ານວ່າມັນທຸກສ່ຳໃດ. ແມ່ນ. ແຕ່ກະຍັງດີຊຸມເຈົ້າຍັງຜັນອາຊີບ ເພິ່ນຊ່ອຍມາແລ້ວແບບບໍ່ລືມຫັ້ນນະ. ແມ່ນ. ອາຊີບເກົ່າ ພະຍາຍາມເຮັດກໍເຮັດ ວ່າແລ້ວກໍໄດ້. ແມ່ນ. ຖ້າເຮົາບໍ່ກິນນຳຖ່ານຈັກຊິເຮັດຫຍັງແມ່ນບໍ່ເນາະ? ແມ່ນ. ຖ້າບໍ່ກິນນຳຖ່ານ ຖ້າວ່າຄືເຮົາມີວຽກເສີມນີ້ກໍເຮັດວຽກນຳ. ແມ່ນ. ມັນພັດບໍ່ເປັນໄປຄືຄິດເນາະ. ແມ່ນເດ້. ນັ້ນແຫຼະ. ເງິນເດືອນກໍເລີ່ມດ້ອຍຖອຍລົງພີ່ນ້ອງເອີຍ ຈັກຊິເຮັດຈັ່ງໃດບັດນີ້. ໝົດທາງໄປບໍ່ບັດນີ້? ແຕ່ຢາກໄປໄທກໍບັດກໍຍັງບໍ່ມີ. ເຈົ້າຖາມແລ້ວບໍ່ ລາຄາເຮັດພາສປອດປະມານເທົ່າໃດ? ໂອ້ ໄປຖາມເບິ່ງເພິ່ນວ່າລ້ານເອັດ. ລ້ານເອັດ ອັນນີ້ນີ້ເດືອນໜຶ່ງບໍ່? ກຳນົດເດືອນໜຶ່ງບໍ່ໄດ້ ຫຼືວ່າແນວໃດ? ແມ່ນ. ຊ້າເນາະໂຕນີ້ເນາະ. ແມ່ນ. ໂຕນີ້ເດືອນໜຶ່ງ. ຄືເຮົາເຮັດໄປຂອນແກ່ນຕອນແຕ່ກີ້ນັ້ນ 6 ລ້ານ 6 ລ້ານນະໄດ້ມື້ດຽວ. ເພາະວ່າເຮົາບໍ່ໄດ້ເຮັດດ່ວນເດ້. ໂອ້. ບໍ່ໄດ້ດ່ວນເຮັດ. ອັນບັດປະຊາຊົນກັນເຮົາບໍ່ໄດ້ເຮັດດ່ວນເດ້. ບັດປະຊາຊົນກໍໄດ້ ເຮັດບັດປະຊາຊົນ. ບັດປະຊາຊົນນະ 300,000 ກີບນີ້ແຫຼະ. ບັດປະຊາຊົນນະເຫັນໜັກກ່ອນ. ຄືຊິບໍ່ໜັກປານໃດ. ໜັກກ່ອນ. ປະຊາຊົນນີ້ແຫຼະ ແຕ່ວ່າໜັກສຸດກໍຄືພາສປອດ ພາສປອດກັບບັດແຮງງານຕ່າງໆຫັ້ນແຫຼະ ເຮົາເຫັນເພິ່ນເວົ້າ ຄືຄົນລາວເຮົາໄປເຮັດ ໄປຕໍ່ບັດ ເດືອນໜຶ່ງກໍໄປຕໍ່ເທື່ອໜຶ່ງ. ຖ້າວ່າໃຜພໍຮູ້ກໍແນະນຳພີ່ເກສາເພິ່ນແດ່ເດີເນາະ ພີ່ນ້ອງເນາະ ແບບບ່ອນເຮັດວຽກເຮັດງານເນາະ. ແມ່ນ. ແຕ່ເຈົ້າຢ່າໄປນຳຄົນໂລໂລເລເລເດ້ ຢ້ານເຂົາເອົາໄປຂາຍ. ແບບມັນມີຫຼວງພໍ່ຜູ້ໜຶ່ງລະໂທມາຫາເກສາ ລາວບໍ່ໃຫ້ໄປ ລາວວ່າ ລາວຢ້ານ ລາວບໍ່ໃຫ້ໄປ ລາວບໍ່ໃຫ້ສ່ຽງຊີວິດ. ໂດຍ ບໍ່ແມ່ນຫຍັງດອກ ຄືຊຸມເຈົ້າແບບ ເວົ້າແບບຊີ້ຊະເນາະ ແບບຄົນຊື່ໆເນາະ ຊຸມເຈົ້າເນາະ ແບບຄົນຊື່ໆ ແບບຄົນຊື່ໆ ແບບໃຜພາໄປໃສກໍໄປນຳຫັ້ນນະ ເວົ້າແລ້ວກໍໄດ້. ແມ່ນ. ສຳລັບເຮົາກໍບໍ່ອັນນັ້ນປານໃດ ແບບອົດສາຫາຢູ່ບ້ານເຮົາຊະຫັ້ນນະ. ແມ່ນ. ເພາະວ່າເຮົານະຢ້ານ ເພາະວ່າເຈົ້າກໍແຕ່ກີ້ເຈົ້າກໍເຄີຍມາເລົ່າໃຫ້ຟັງເດ້ວ່າເຂົາຂາຍ ບໍ່ແມ່ນບໍ່ຊະ? ກໍຂາຍແຫຼະ ຂາຍຜູ້ໄປຢູ່ອຸບົນ. ເຈົ້າກໍຖືກເບິດແລ້ວ ສະໄໝແຕ່ກີ້ຂາຍກັນເນາະ. ແມ່ນ. ເພື່ອຊິຈຸບໜີ້ແມ່ນບໍ່? ເພື່ອຊິຈຸບໜີ້ເພິ່ນ ກໍຈົນນ້ຳຕາເປັນເລືອດກໍຍັງບໍ່ໄດ້ອອກ ຈາກອັນເປັນໜີ້ເພິ່ນ. ຫັ້ນແຫຼະ ບັດຊຸມເຈົ້າຕ່າງຄົນກໍຕ່າງບໍ່ຮູ້ຈັກຫັ້ນນະ ເວົ້າແລ້ວກໍໄດ້. ບັດໄປບໍ່ຮູ້ວ່າເພິ່ນຊິພາຊຸມເຈົ້າໄປເຮັດວຽກຫຍັງ. ແມ່ນນະ. ກໍຕ້ອງຄິດຄັກໆເບິ່ງຫັ້ນນະ ເຮົາ ສຳລັບເຮົາຄິດຫັ້ນນະ ຄົນທີ່ບໍ່ຮູ້ນີ້ກໍຍາກເດ້ ໄປກຸງເທບ. ແມ່ນ. ມັນຖາມວ່າ ກທມ ມັນກໍໄກພີ່ນ້ອງເອີຍ ກຸງເທບໃຊ້ເວລາຫຼາຍມື້ເຕີບຈັ່ງຮອດ. ແມ່ນນະ ກໍຄິດໜັກ ຄິດໜັກນຳລົດນີ້ແຫຼະພີ່ນ້ອງເອີຍນະ ຫາສູ້ ສູ້ໄປນຳລົດນີ້ແຫຼະ. ມາອຸບຕົວດຽວ ເວລາວັນໃດວັນໜຶ່ງເປັນຂອງເຮົາຫັ້ນນະ. ກຳນົດຈັກປີຄືຜ່ອນນີ້ນະ? 2 ປີ. 2 ປີເຄິ່ງ. 2 ປີເຄິ່ງ. ໂອ້ 2 ປີປາຍພີ່ນ້ອງ 2 ປີເຄິ່ງ. ແມ່ນ. ຫາເພື່ອຊິເນາະ. ແມ່ນ. ຄືເຮົາແຕ່ກີ້ລົດເຮົາກໍ 10 ລ້ານ 9 ລ້ານທີແລກນະ ຈາກ 9 ລ້ານນະເປັນ 15 ລ້ານ ພີ່ນ້ອງໃຫ້ຄິດເບິ່ງ ເພາະວ່າເງິນຂຶ້ນ ແຕ່ກີ້ເງິນ 25,000 ຕໍ່ຮ້ອຍໜຶ່ງ 25,000. ເອົ້າເນາະ ຊິວ່າແນວໃດກໍສູ້ໆໄປເນາະ. ແມ່ນ. ບາງເທື່ອມີຜູ້ໃຫຍ່ໃຈດີໃຈບຸນເພິ່ນເບິ່ງຢູ່ຕອນນີ້ ພີ່ນ້ອງເອີຍ ເພິ່ນຢາກ ຄືຕອນນີ້ນະ ຂໍຄວາມຊ່ວຍເຫຼືອໃຫ້ເຮົາແບບມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງບໍ? ໂດຍ. ໂອ້. ຢ້ານວ່າມີຜູ້ໃຫຍ່ເພິ່ນຊ່ອຍເລື່ອງລົດເລື່ອງລາງກໍສາທຸ. ໂດຍ ໂດຍ. ກໍຊິບໍ່ລືມພະຄຸນດອກ. ເລັກໆນ້ອຍໆເນາະ. ແມ່ນ. ເອົາ ເຮົາກະມາຕາມຄຳຮຽກຮ້ອງຂອງເຈົ້າຫັ້ນແຫຼະເນາະ ວ່າໃຫ້ມາຖ່າຍແດ່ເດີວ່າ ກໍເລີຍມາຄ່ຳໆມືດໆ ພີ່ນ້ອງເອີຍ ບ່າວພາມີກໍໄດ້. ຈັ່ງໃດກໍຂໍໃຫ້ມີຜູ້ໃຫຍ່ເນາະ ຊົດຊ່ວຍເຂົ້າມາ ແລະເລື່ອງລົດກະໃຫ້ຜ່ອນໄປ ອົດເອົາແຫຼະ. ໂດຍ. ຈັ່ງໃດພີ່ນ້ອງກໍຄອມເມັນແດ່ເດີເນາະ ພີ່ນ້ອງເນາະ ຄອມເມັນວ່າເຫັນດີບໍ່ທີ່ວ່າພີ່ເກສາກັບຜົວເພິ່ນນີ້ຊິໄປເຮັດງານຝັ່ງໄທ ແຕ່ຊິແບບຄືສ່ຽງໄປຫັ້ນນະ ພີ່ນ້ອງ ເວົ້າແລ້ວກະບໍ່ມີພີ່ນ້ອງ ບໍ່ມີຄົນຮູ້ຈັກ ແລະຢາກສ່ຽງໄປໂດດໆເລີຍ. ແມ່ນ. ແມ່ເວົ້າແລ້ວກໍຄົນຊື່ໆເນາະ ພີ່ນ້ອງເນາະ. ຄົນຊື່ໆນີ້ແຫຼະ. ໝູ່ຟ້າໄປໃດກໍໄປເນາະ. ໂອ້ ເນາະ ເອົາໄປຂາຍລົງທະເລພໍແຮງແລ້ວ ຢູ່ກາງນ້ຳພຸ້ນ. ເພິ່ນຢູ່ກາງນ້ຳບໍ່ແຮງນີ້ຊິຫາ ເຮືອນຊານເພິ່ນ ໃຜຊິຢູ່ບັດນີ້ ລົດເຂົາແຮງເອົາໄປແຫຼະ. ອົດຢູ່ບ້ານເຮົານີ້ແຫຼະດີກວ່າ ເຮັດຈັ່ງໃດກໍເທີນເອົາແຫຼະ. ແມ່ນ. ຄັນວ່າຊິສົ່ງເພິ່ນພັດຊິເປັນເງິນເຂົາເບິດໄດ໋ບັດນີ້. ແມ່ນ. ທີ່ເສຍມາຜ່ານມາບັດເຂົາຊິເອົາເບິດຫັ້ນນາ. ຈັ່ງໃດກໍເຮົາກໍໃຫ້ກຳລັງໃຈສູ້ໆເນາະ. ໂດຍ. ກັບປະໄດ້ບັດນີ້ເນາະ. ໂດຍ. ຈັ່ງໃດກໍຢູ່ດີມີແຮງເດີ. ໂດຍ. ໂດຍ. ຂໍໃຫ້ມີຜູ້ໃຫຍ່ເພິ່ນ ໂດຍ ມອງເຫັນແຫຼະພີ່ນ້ອງເອີຍ. ໄປກັບປະກ່ອນ. ໂດຍ. ເນາະ ຍຸງກະຫຼາຍພີ່ນ້ອງເອີຍ. ໂດຍ ໂດຍ ສູ້ໆເນາະ. ໂດຍ. ໂດຍ. ຈັກມື້ໃດມື້ໜຶ່ງກໍເປັນຂອງເຈົ້າເອງແຫຼະ. ໂດຍ. ຂໍໃຫ້ຜ່ານພົ້ນໄປໄວໆ.